ທ່ານເຄີຍຝັນວ່າຢາກມີເຮືອນງາມໄວ້ໃຫ້ຕົວເອງ ແລະ ຄອບຄົວໄດ້ຢູ່ຢ່າງອົບອຸ່ນ ແລະ ມີຄວາມສຸກຫຼືບໍ່? ຫ້າມພາດ, ຕ້ອງເບິ່ງຄລິບນີ້ຈົນຈົບເດີ້. ມື້ນີ້ພວກເຮົາມີເຮືອນງາມສາມຫຼັງມາໃຫ້ພວກທ່ານໄດ້ເບິ່ງ, ແຕ່ວ່າເຮົາພາໄປເບິ່ງຫຼັງທີໜຶ່ງກັນກ່ອນ. ຫຼັງທີໜຶ່ງແມ່ນສີເທົາ, ປຸກດ້ວຍວັດສະດຸເກຣດດີ. ພວກເຮົາໃສ່ໃຈທຸກລາຍລະອຽດໃນການກໍ່ສ້າງ. ລູກຄ້າສາມາດມາຂຶ້ນເຮືອນໃໝ່ ແລະ ຫອບເຄື່ອງນຸ່ງເຂົ້າມາຢູ່ໄດ້ເລີຍ. ພ້ອມຢູ່ 100%. ເຮົາທັງປຸກກະໂລ, ທາງດ້ານໃນນີ້ເປັນສີຄຣີມ. ໂຊນນີ້ແມ່ນຫ້ອງນອນທີໜຶ່ງ. ຫ້ອງນອນທີໜຶ່ງນີ້ຈະປະກອບໄປດ້ວຍຫ້ອງນ້ຳພ້ອມເດີ້ທຸກຄົນ. ຈັກໜ້ອຍເຮົາພາເຂົ້າໄປເບິ່ງຫ້ອງນ້ຳ ຫຼັງຈາກເຮົາເບິ່ງຫ້ອງນອນກັນແລ້ວ. ໃນຫ້ອງນອນທີໜຶ່ງຈະມີຫ້ອງນ້ຳຕິດ, ນີ້ຈະເປັນຫ້ອງນ້ຳທີ່ຕິດຢູ່ໃນຫ້ອງນອນທີໜຶ່ງ. ພວກເຮົາໄດ້ໃສ່ສຸຂະພັນຮຽບຮ້ອຍໝົດແລ້ວ. ຂະໜາດເຮືອນແມ່ນ 9.5 ຄູນ 10 ແມັດ, ມີທັງໝົດສາມຫ້ອງນອນ, ສອງຫ້ອງນ້ຳ, ໜຶ່ງຫ້ອງຮັບແຂກ ແລະ ໜຶ່ງຫ້ອງຄົວ. ໂຊນນີ້ເປັນຫ້ອງນອນທີສອງ ແລະ ຕໍ່ມານີ້ຈະເປັນຫ້ອງນອນທີສາມ. ສຳລັບສອງຫ້ອງນອນນີ້ຈະບໍ່ມີຫ້ອງນ້ຳຕິດ, ຈະໃຊ້ຫ້ອງນ້ຳລວມ, ເຊິ່ງເປັນຫ້ອງນ້ຳທີ່ຢູ່ຕິດກັນກັບເຮືອນຄົວ. ແລະ ຕໍ່ໄປເຮົາຈະພາທຸກຄົນເຂົ້າໄປເບິ່ງຫ້ອງນ້ຳທີສອງ, ເຊິ່ງເປັນຫ້ອງນ້ຳຢູ່ຕິດກັນກັບເຮືອນຄົວທີ່ເຮົາບອກເມື່ອກີ້ນີ້. ຫ້ອງນ້ຳນີ້ພວກເຮົາກໍໃສ່ເຄື່ອງສຸຂະພັນຄົບຮຽບຮ້ອຍທຸກຢ່າງແລ້ວ. ແລະ ຢູ່ຕິດກັນນີ້ຈະເປັນໂຊນຂອງຫ້ອງຄົວ. ຫ້ອງຄົວນີ້ພວກເຮົາໄດ້ເຮັດເຄົາເຕີໄວ້ໃຫ້ຮຽບຮ້ອຍແລ້ວ, ພ້ອມທັງມີອ່າງລ້າງມືໃຫ້ພ້ອມ. ດຽວຈັກໜ້ອຍເຮົາຈະພາທຸກຄົນເຂົ້າໄປເບິ່ງໂຊນທາງຫຼັງເຮືອນກັນເດີ້. ໂຊນທາງດ້ານຫຼັງເຮືອນນີ້ຍັງເຫຼືອພື້ນທີ່ວ່າງປະມານ 2 ແມັດ, ສາມາດຕໍ່ເຕີມເຮັດເປັນເຮືອນຄົວລາວ. ອ້ອມກຳແພງແໜ້ນໜາ. ທີ່ເຮົາແນມເຫັນຢູ່ນັ້ນແມ່ນຫຼັງທີສອງ ແລະ ຫຼັງທີສາມ ແລະ ເປັນໂຊນທີ່ວ່າຢູ່ງຽບສະຫງົບ, ມີເພື່ອນບ້ານອ້ອມໝົດ. ນີ້ແມ່ນດ້ານຂ້າງຂອງເຮືອນຢູ່ເບື້ອງຊ້າຍມື ທີ່ສອດກັນກັບໂຊນຫວ່າງເມື່ອກີ້ນີ້ ທີ່ເປັນຫຼັງເຮືອນທີ່ເຮົາຈະຕໍ່ເຕີມເຮັດເປັນເຮືອນຄົວລາວໄດ້. ແລະ ໃນໂຊນທາງດ້ານໜ້າແມ່ນສາມາດຈອດລົດໄດ້ປະມານ 8 ຫາ 10 ຄັນກັນເລີຍ, ກວ້າງຂວາງ, ເຮົາເທພື້ນໃຫ້ຮຽບຮ້ອຍ. ສຳລັບເສັ້ນທາງເຂົ້າມາກໍສະດວກສະບາຍ, ເປັນທາງປູຄອນກຣີດຮອດເຮືອນ, ຂະໜາດດິນແມ່ນ 13 ຄູນ 26 ແມັດ. ລູກຄ້າທ່ານໃດທີ່ສົນໃຈສາມາດສອບຖາມລາຍລະອຽດເພີ່ມເຕີມ ຫຼື ນັດເຂົ້າມາເບິ່ງເຮືອນຕົວຈິງໄດ້. ຂອບໃຈ ແລະ ໂຊກດີ, ລາກ່ອນ.